ຕອນນີ້ເຮົາຢູ່ເທິງຍອດພູຜາດ່າງ ສາຍພູເຂົາຄວາຍ. ເປັນຊ່ວງເຊົ້າ ຄູບາອາຈານກຳລັງນັ່ງສັນເຂົ້າ. ມັນເປັນໜ້າຜາ ບ່ອນໜ້າຜາສູງຊັນ. ແຖວບໍລິເວນພຸ້ນກະຈະເປັນນ້ຳງື່ມ ແລະ ນ້ຳກົງ. ເອົາແບັດ ບໍ່ ມີແຕ່ຄູບາອາຈານອອກ ອອກສາມຄົນ. ປະມານ 10 ປາຍ. ເອົາ ວາດເລີຍ ບໍ່ເຊີນ. Jayanto bodhiyā mūle sakyānaṃ nandivaḍḍhano, evaṃ tvaṃ vijayo hohi jayassu jayamaṅgale, aparājitapallaṅke sīse paṭhavipokkhare, abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ, sukhaṇo sumuhutto ca suyiṭṭhaṃ brahmacārisu, padakkhiṇaṃ kāyakammaṃ vācākammaṃ padakkhiṇaṃ, padakkhiṇaṃ manokammaṃ paṇidhī te padakkhiṇā, padakkhiṇāni katvāna labhantatthe padakkhiṇe. Sādhu, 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 anumodā mi. ເອົາກວ້າງໆ ກັບໄປຍາກກວ້າງໆເດ້. ໂອ້ ຫຼັກແສນ ຍັງບໍ່ພໍໃຈນະນີ້. ປູກຢູ່. ລຸງຕີສີມືກັນໜ້ອຍນີ້ ຕັດໄມ້ລົງເດງທີມນີ້. ເຈົ້າບໍ່ຮູ້ໄດ້ວ່າຕົ້ນໂພຕົ້ນ ແມ່ນບໍ່ ເຂົາຮູ້ຢູ່. ຕອນນີ້ເຮົາກຳລັງຈະປູກຕົ້ນໂພ. ອັນນີ້ເປັນຕົ້ນໂພ ແມ່ຕູ້ນີເພິ່ນໄດ້ໃສ່ກ່ອງໃສ່ຫຍັງໄວ້ກັນແຕກກັນໝຸ່ນກັນໃບ ກັນກະແທກ ຕົ້ນໂພເປັນຫຍັງກັນກະແທກນະ ກໍໄດ້ແບກຂຶ້ນມາຕັ້ງແຕ່ ໂອ້ ຕັ້ງແຕ່ນ້ຳງື່ມ ຈົນມາຮອດພີ້ແຫຼະຂ້ານ້ອຍ. ບາດທີນີ້ເຮົາກໍຊິໄດ້ມາແກະ ແລ້ວກໍປູກ. ນີ້ຂ້ານ້ອຍເພິ່ນໃສ່ເປັນຈັ່ງຊີ້. ທີແລກຂ້ານ້ອຍເບິ່ງຄິດວ່າກ່ອງອາເມຊອນ ບໍ່ແມ່ນເນາະ? ບໍ່ແມ່ນຂ້ານ້ອຍ. ໂອ້ ອຸດສ່າຖືອາເມຊອນຂຶ້ນມາສັນຢູ່ພີ້ຫວາ. ບໍ່ ຂ້ານ້ອຍເອົາຕົ້ນໂພຂຶ້ນມາປູກຢູ່ພີ້. ຢູ່ໃສຂ້ານ້ອຍ? ໝ່ອງເຮົາຊິມາປູກ ສຸດອົກສຸດໃຈຂ້ານ້ອຍ. ຜາດ່າງຜາໄດເນາະ. ນີ້ຂ້ານ້ອຍເອົາອອກມາແລ້ວ ເປັນຈັ່ງຊີ້. ເອີ້ນວ່າຜາຫຍັງຂ້ານ້ອຍ? ອັນນີ້ເປັນຜາດ່າງຂ້ານ້ອຍ. ຜາໄດຢູ່ພຸ້ນໄກ ໆ. ນີ້ສີມະຫາໂພ. ຫຼັງຈາກສັນພີ້ແລ້ວເຮົາຈະໄປຜາໄດ. ແມ່ນວ່າຕົວແທນຂອງພະພຸດທະເຈົ້າເນາະຂ້ານ້ອຍ. ອັນນີ້ເປັນຕົ້ນໂພ ລູກຫຼານຂອງຕົ້ນໂພຕົ້ນທີສີ່ຂ້ານ້ອຍ. ຕົ້ນທີສີ່ ເປັນຕົ້ນໂພທີ່ ອັນນີ້ເອົາເມັດມາຕັ້ງແຕ່ປະເທດອິນເດຍພຸ້ນຂ້ານ້ອຍ ໝ່ອງພຸດທະຄະຍາ. ຂອງຕົ້ນທີສີ່ ຕົ້ນທີໜຶ່ງ ຕົ້ນທີສອງ ຕົ້ນທີສາມ ຕົ້ນທີສີ່ຂ້ານ້ອຍ. ຕົ້ນທີໜຶ່ງນີ້ກໍເປັນສະຫະຊາດຂອງອົງສົມເດັດພະສຳມາສຳພຸດທະເຈົ້າຂ້ານ້ອຍ ແລ້ວກໍເປັນບ່ອນເພິ່ນນັ່ງຕັດສະຮູ້ນຳພ້ອມຂ້ານ້ອຍ. ຕໍ່ໄປເຮົາກໍຈະໄປປູກ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສາທຸ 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 ອະນຸໂມທາມິ. ເອົາ ເຫັນເຂົາເຈົ້າຖິ້ມເອົາໄວ້ລັດອ້ອມ ລັດຈ້ອງ ຜ້າເຫຼືອງ ເຂົາເອີ້ນຜ້າເຫຼືອງ ນີ້ພະອາຈານລີເພິ່ນກໍໄດ້ປູກໄປ. ອັນນີ້ຖືຂຶ້ນມາດ້ວຍຕົນເອງເລີຍບໍ່ ຂ້ານ້ອຍນີ້? ແມ່ນຂ້ານ້ອຍ. ໂອ້ ຖືຂຶ້ນມາດ້ວຍຕົນເອງ ແລ້ວກໍປູກດ້ວຍຕົນເອງ ຖືວ່າສຸດອົກສຸດໃຈເນາະ ຂ້ານ້ອຍເນາະ. ເອົາຂຶ້ນມາປະດິດສະຖານໄວ້ຢູ່ທີ່ຜາດ່າງຂ້ານ້ອຍ. ຕົ້ນໂພນີ້ບໍ່ທຳມະດາເດ້ນີ້ ເອົາໃນມາຕັ້ງແຕ່ປະເທດອິນເດຍ ໝ່ອງພຸດທະຄະຍາ ເປັນລູກຫຼານຂອງຕົ້ນໂພຕົ້ນທີສີ່ ລູກຫຼານແລ້ວຂ້ານ້ອຍ ເພາະວ່າເປັນເມັດເດ້. ມີຕະປູບໍ່? ໃຜມີຕະປູແດ່? ພຸ້ນນະ ເພິ່ນຫາເອົາກ້ອນຫີນມາກໍ່ອ້ອມໄວ້ ເປັນກຳແພງຮັກສາໄວ້ຢ່າງດີເລີຍ. ຢ່າງອື່ນຍັງສະຫຼະເບິດແລ້ວ ຕະປູ ຕ້ອງໄປຊອກຢູ່ນຳຫ້ວຍພຸ້ນແຫຼະ. ຕະປູມີບໍ່? ໄປຊອກນຳຫ້ວຍພຸ້ນແຫຼະ. ນີ້ກໍອີກບ່ອນໜຶ່ງທີ່ເຮົາຈະປູກຕົ້ນໂພ. ຕອນນີ້ພໍ່ອອກອອນເພິ່ນກຳລັງກະກຽມສະຖານທີ່ຢູ່ ເຮັດໃຫ້ມັນສົມຄວນ. ຈະຂຸດເອົາເງິນເອົາຄຳ. ມີອັນນັ້ນບໍ່? ແມ່ນ ມັນມີໃບສີມາຢູ່ ສະແດງວ່າເປັນໃບ. ຕິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສາທຸ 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 ອະນຸໂມທາມິ ນິບພານັສສະ ປະຕິໂຍ ໂຫຕຸ ສາທຸ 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 ອະນຸໂມທາມິ ຄືຄັກ ເຮັດເປັນແທ່ນເນາະ ໂດຍ ເອົາຫີນແທ່ນ ຫາມຫີນມາເປັນແທ່ນຢູ່ ແຕ່ວ່າຖ້າປູກຢູ່ນີ້ຈະປອດໄພເດ້ຂະໜ້ອຍ ບັດນີ້ຄົນມານັ່ງໄຫວ້ພະສົວດມົນໄດ້ຫຼາຍຂະໜ້ອຍ ບໍ່ໄດ້ອີກບໍ່ປູກນີ້ ມື້ນີ້ ຂະໜ້ອຍຊິປູກນີ້ຂະໜ້ອຍ ເອົາແມ່ ເອົາແມ່ ຂຸດຈັ່ງໃດກໍໄດ້ນີ້ ເຈົ້າພາບໄປຊິ ໃຊ່ຂະໜ້ອຍ ເຈົ້າພາບ ນີ້ ນີ້ມານັ້ນກັນເລີຍ ເພາະວ່າມັນຢູ່ ຄົນຢຽບຄົນຢູ່ນີ້ ຄົນຈະຂ້າມຢູ່ນີ້ ຄົນຈະຍ່າງຂ້າມ ບໍ່ນີ້ບໍ່ລະ ຜູ້ໃດປູກນີ້ຕ້ອງໝັ່ນມາເບິ່ງໄດ້ຂະໜ້ອຍ ໝ່ອງພີ້ກໍວິວດີ ໝ່ອງນີ້ກໍ ທ່ຽວມາປີລະ ຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ນິບພານັສສະ ປັດຈະໂຍ ໂຫຕຸ ສາທຸ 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 ອະນຸໂມທາມິ ເອົາທຸງ ໃຫ້ທຸງໃສ່ສາສະໜາ ຢ່າໃຫ້ແກະອອກກ່ອນກໍດີ ຍະ ແກະອອກ ໃຫຍ່ຍາກເລີຍຄູບາ ມັນກິ້ວ ເອົາບໍ່ນີ້ບໍ່ ແມ່ນເນາະ ແຕ່ຊິບໍ່ຂຶ້ນເລີຍ ເອົາລົງມາເລີຍ ສັກຈັກໜ້ອຍກໍໄດ້ ຢ້ານເພິ່ນ ອອກກ່ອນ ມາເລີຍ ເລືອກແລ້ວ ກຳລັງຈະເລີ່ມປູກແລ້ວ ເຖິງວາລະແລ້ວ ຄູບາອາຈານປູກມາຫຼາຍ ແຕ່ລະອົງເພິ່ນກະຖືຂຶ້ນມາໂດຍຕົນເອງ ແລ້ວກໍປູກດ້ວຍຕົນເອງ ນີ້ກໍເຖິງວາລະ ເຖິງວາລະຂອງຂ້າພະເຈົ້າຈະໄດ້ປູກແລ້ວບັດນີ້ ກຳລັງເອົາຖົງຢາງອອກ ຖືກໝ່ອງຢູ່ບໍ່ອາຈານ ຫັກຕົ້ນ ໂອ້ ໝ່ອງຫັ້ນແຫຼະ ໝ່ອງຫັ້ນແຫຼະງາມສຸດ ຕົວນີ້ເປັນດ່ານຫີນ ໄດ້ບໍ່ຂະໜາດ ຖ້າມັນຂຶ້ນນີ້ກໍຮາກມັນຈະເປັນຈັ່ງຊີ້ ຊິປູກຈຶ່ງແກະອອກ ຮາກຈະບໍ່ຢັ້ງລົງ ຮາກຈະບໍ່ໝັ້ນ ເພາະວ່ານີ້ເປັນດ່ານ ໂອ້ຍ ຢ່າຟັນໄດ້ໄໝ ເອົາຫຼັງໄໝ ເອົາສັນໄໝ ຢ່າໄດ້ແລ້ວ ຫ້ວຍ ຫ້ວຍຜາດ່າງ ຜາໃດ ບ່ອນເປັນລານຫີນມີບໍ່ ມີຢູ່ ນັ້ນແຫຼະ ເອົາໄປເລີຍ ຕົວລານເທິງ ໄປບ່ອນເຮົາພັກກັນນະ ບ່ອນເຮົາພັກ ນ້ຳແຫ້ງເດ້ພະອາຈານ ຊ່ວງ ນັ້ນແຫຼະ ອາບນ້ຳຕົນເຈົ້າ ໂອ້ ໄປບ່ອນຫັ້ນ ດຽວພາຄູບາອຶ່ງໄປເບິ່ງເລີຍ ເລືອກເອົາເລີຍທ່ອນໃດ ມັນລຸງເລັງເອົາພຸ້ນເລີຍກໍໄດ້ ໄປບ່ອນລຸງເລັງພຸ້ນເລີຍ ໂອ້ ກໍບໍ່ບອກກັນ 40 50 60 ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດ ສຸ ຈະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະຖະວິໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທັນຕິ ສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດຖັງ ບຣະມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ ນິບພານັສສະ ປັດຈະໂຍ ໂຫຕຸ ສາທຸ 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 ອະນຸໂມທາມິ ທຸງໄຊສາສະໜາ ຖວາຍທຸງໄຊສາສະໜາ ເອົາຕຸກຫາຍນ້ຳຢູ່ດົມຫັ້ນ ເອົາຕຸກເອົານ້ຳຢູ່ດົມ ນ້ຳ ອັນນີ້ໂພຕົ້ນ ຫຼືວ່າຕົ້ນໂພນະ ຕົ້ນໂພມະຫາຕົ້ນນະ ໄດ້ ເພິ່ນຕ້ອງມາທ່ຽວ ງາມ ເພິ່ນຕ້ອງທ່ຽວມາ ໃສ່ ທ່ຽວມາປີລະເທື່ອເນາະ ນີ້ ໂຕນັ້ນເດ້ ຫົດນ້ຳແລ້ວບໍ່ ເອົາມາຫົດນ້ຳໂຕນັ້ນເດີ ເດີ ໂຕນັ້ນນຕອນນີ້ເວລາ 10 ໂມງ 10 ໂມງເຊົ້າ ບັນຍາກາດຢູ່ເທິງຕອນນີ້ຈະເຫັນເປັນຄວັນ ເປັນຄວັນເມກໝອກໄຫຼຜ່ານ. ນີ້ 10 ໂມງນະ ນີ້ຍັງມີເມກໝອກຢູ່ນີ້. ຖ້າຕອນເຊົ້ານີ້ຈະຫຼາຍກວ່ານີ້. ຖ້າຊ່ວງໃດຄຶ້ມຟ້າຄຶ້ມຝົນແດ່ນີ້ ຢູ່ຫ່າງໄກກັນຈັກ 50 ເມັດນີ້ແນມບໍ່ເຫັນເລີຍ. ວ່າມື້ເຊົ້ານີ້ບໍ່ມີເມກໝອກເລີຍ ເຈົ້າວ່າມັນແດດມັນອອກ ຈະແນມເຫັນບັນຍາກາດທາງລ່າງ. ແຕ່ວ່າຕອນນີ້ 10 ໂມງບໍ່ເຫັນແລ້ວນີ້ ເມກໝອກເຕັມທີ່ເລີຍ ແນມໄປເຫັນແຕ່ເມກໝອກຂາວໆ. ມີຕົ້ນໄມ້ ແລ້ວມັນກໍບໍ່ມີເສັ້ນທາງ ແຕ່ວ່າມັນກໍບໍ່ເຫັນທາງ ເຮົາກໍຕ້ອງສຳຫຼວດໃໝ່ ເພາະມັນແປນໝົດກວ້າງແຮງເລີຍ ກວ່າຈະຂຶ້ນມາໄດ້ນີ້ເປັນພູເຂົາທີ່ໃຫຍ່ທີ່ສຸດ ເພິ່ນວ່າເປັນຫົວພູເຂົາຄວາຍ ຜາໄດຜາດ່າງ ແລ້ວກໍກວ້າງໃຫຍ່ທີ່ສຸດ ແລ້ວກໍສູງຊັນທີ່ສຸດ ຕັ້ງແຕ່ເດີນຈາກພູເຂົາຄວາຍ ເຄີຍເດີນພູເຂົາຄວາຍມານີ້ກໍຖືວ່າບ່ອນນີ້ແຫຼະທີ່ເປັນພູເຂົາທີ່ໃຫຍ່ ແລ້ວກໍສູງຊັນຂະໜາດ ກວ່າຈະຂຶ້ນມາໄດ້ກໍເກືອບ 5-6 ຊົ່ວໂມງໄດ້ຢູ່ ຕັ້ງແຕ່ 8-9 ໂມງເຊົ້າມື້ວານນີ້ ຈົນຮອດ 6 ໂມງແລງ 7 ໂມງແລງກາງຄືນ ຄືນນີ້ຈຶ່ງຮອດ ພໍດີມາກາງເຕັນກໍພໍດີຄ່ຳມືດ ກາງຄືນມາກໍພໍດີຝົນຕົກຄ່ຳ ຕອນເຊົ້າອັນນີ້ກໍມີແດດອອກແດ່ຈັກໜ້ອຍ ກໍພໍດີໄດ້ຕາກແດດ ກໍແຫ້ງແລ້ວກໍຊິເດີນທາງໄປຜາໄດຕໍ່ ເພາະວ່າຜາໄດນີ້ຕິດກັບວັງເຮືອ ໃກ້ວັງເຮືອ ຫຼັງຈາກນັ້ນເຮົາຈະກັບມາຜາດ່າງຕໍ່ ເຮົາຈະລົງໄປແຖວນ້ຳຕົກຊາວາ ແລ້ວຈະຂຶ້ນໄປເຂື່ອນນ້ຳເງິງ ເຮົາຈະກັບ 4 ວັນເນາະ. ວ່າແລ້ວ ບອກຟັງເພິ່ນເອົາໄປຕາກ ແລ້ວເພິ່ນກຽດປະໄວ້ຢູ່ບໍ່ ເຕັມຢູ່ບໍ່ ກິນມື້ໜ້າບໍ່ໄດ້ ໂອ້ຍ ກິນກັນເດີ ຄົນໄລ່ກໍໄດ້ ໄລ່ເຂົາເອົາໄວ້ ທາງທີ່ອອກກໍເຫັນມັນດູດຄືນ ດູດຄືນ ບໍ່ນານນະ ມັນຄໍລາ ມັນດູດອອກ ບໍ່ແປກ ຕົວນັ້ນບໍ່ມີນະ ເຫັນບໍ່ພະອາຈານ ມັນເປັນຮູບມັນ ແມ່ນ ຊຽນ ນັອດຈົນລົ້ນອອກ. ສຳພາດແດ່ເລີຍ. ສຳພາດວ່າ ເປັນຈັ່ງໃດ? ເມື່ອຍຫຼາຍ. ໄລຍະການເດີນທາງມາ. ເມື່ອຍຫຼາຍ. ເບິ່ງຕີນແຕ່ລະຄົນ. ເຮົາມາທາງແບບທາງຜີບໍ່ທ່ອງຄົນບໍ່ທ່ຽວ ມີແຕ່ຄວາຍກັບພະທ່ຽວ. ຍັງບໍ່ພໍມາເຈີແຕນອີກ. ຍັງບໍ່ພໍມາເຈີແຕນອີກ ຂີ້ຕົມກັບພາກັນພະລາດ ອຶກກະທຶກນຶກນອງຢູ່. ໂອ້ ເຫັນກໍຕອນຫຼິ້ນສະໄລເດີນັ້ນແຫຼະ. ເຈີທີ່ຫຼີກທາງທີ່ ໄປດ້ວຍ.